ໂອ້ ກາບສະບາຍດີພໍ່ແມ່ພີ່ນ້ອງເດີ. ຕອນນີ້ເຮົາຢູ່ພູແຫຼະພີ່ນ້ອງເອີຍ. ຕື່ນມາແຕ່ເຊົ້າ ຕື່ນມາແຕ່ເຊົ້າຂຶ້ນພູເບື້ອງພູຫຼັງແຂ້ງເນາະ ວ່າຊິມາຫາໜໍ່ໄມ້ ມາຫາເຫັດເຜາະ ເບິ່ງວ່າຊິໄດ້ຫຼືບໍ່. ຕອນນີ້ເຮົາກະມໍໆຊີວິດເນີນພູແລ້ວເນາະ. ບໍ່ໄດ້ ພູຢູ່ເທິງ ພັກກິນນ້ຳກ່ອນ. ໂອ້ ເມື່ອຍຫຼາຍ ອອກມາແຕ່ 5 ໂມງພີ່ນ້ອງ ຮອດພີ້ກະປະມານ 6 ໂມງ 6 ໂມງປາຍເນາະ. ມາກັບນາຍພານ ມາກັບນາຍພານນີ້. ເອົາ ເຈີກັນຢູ່ເທິງພູເລີຍເນາະ ເພາະວ່າຕອນເຊົ້າບໍ່ໄດ້ຖ່າຍ ວ່າຕື່ນແຕ່ເຊົ້າຟ້າວແດ່. ເຂົ້າປ່າເລີຍເດີພີ່ນ້ອງ. ບັນຍາກາດຢູ່ພູເນາະ. ຕອນນີ້ເຮົາຂຶ້ນບໍ່ທັນໄດ້ວິດເດີ ຍັງຢູ່ປະມານ 400-500 ແມັດຈຶ່ງຊິຮອດຊີວິດພູເນາະ. ແຕ່ວ່າກໍພໍຊິເຫັນບ້ານເຮືອນເຮົາຢູ່ເນາະ ທາງລຸ່ມ ແຕ່ອາດຈະເຫັນບໍ່ແຈ້ງ. ໄປພີ່ນ້ອງ ເຈີກັນຢູ່ຫຼັງພູເລີຍເດີ. ເບິ່ງວ່າມື້ນີ້ເຮົາຊິໄດ້ເຫັດເຜາະຫຼາຍຢູ່ບໍ່ພີ່ນ້ອງ. ຕອນນີ້ຂຶ້ນມາຮອດຫຼັງພູເປັນທີ່ຮຽບຮ້ອຍແລ້ວເນາະ. ເມື່ອຍ ເມື່ອຍຫຼາຍນີ້. ຍັງ ເຮົາຊິຂຶ້ນໄປທາງໂນ້ນໂຕນັ້ນເນາະ ຂຶ້ນໂນ້ນເທິງ ແລ້ວກະບາງທີເຮົາກໍຊິໄປທາງໂນ້ນນີ້ກ່ອນ ມັນພຽງແດ່ ກໍຊິບໍ່ເມື່ອຍ. ໂອ້ ອອກກຳລັງກາຍແຕ່ເຊົ້າພີ່ນ້ອງເອີຍ. ນີ້ບ້ານເຮົາພຸ້ນຢູ່ລຸ່ມພຸ້ນເນາະ ແຕ່ວ່າເຫັນບໍ່ແຈ້ງ. ດຽວຂຶ້ນໄປເທິງໂນ້ນໆສຸດ ແລ້ວຊິຖ່າຍບັນຍາກາດໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງ. ໄປພີ່ນ້ອງເອີຍ ກຽມພັກຜ່ອນກ່ອນ ກິນນ້ຳ ຊິເດີນທາງຕໍ່ຂຶ້ນໄປໂນ້ນໂຕນີ້ແຫຼະ. ທຳອິດວ່າຊິໄປທາງຫຼັງ ຊິບໍ່ໄດ້ໄປແຫຼະ ຫົວໜ້າເພິ່ນວ່າ ນາຍພານວ່າ ຂຶ້ນໂນ້ນເລີຍ. ໄປ ໂອ້ ສູງ ໂນ້ນສູງ ສູງກວ່າໝູ່ແຫຼະ. ດຽວເຫັນເບິດທົ່ວແຂວງເຊກອງເດ້. ຮ້ອນຫຼາຍ ຮ້ອນຫຼາຍ. ໂອ້ ບໍ່ມີອັນຂາຕັ້ງກ້ອງເດີພີ່ນ້ອງເດີ ຈັບມືເອົາໄດ້ນີ້. ເມື່ອຍຍ່າງກໍພໍແຮງແລ້ວເນາະ ເມື່ອຍເວົ້າອີກ. ນີ້ແຫຼະວັນພັກຜ່ອນຂອງເຮົາພີ່ນ້ອງເອີຍ. ເລາະຫາເຫັດເຜາະ ຊ່ຳຊິໄດ້ໂລໜຶ່ງເນາະ ຄວາມທຸກຄວາມຍາກ. ເພິ່ນໄປຂາຍຢູ່ຕະຫຼາດ ມັນຍັງຕໍ່ຢູ່. ໂອ້ ເບິ່ງເອົາ. ໄປ ໄປ ພີ່ນ້ອງເອີຍ ຊີວິດແລ້ວ ພູໜ່ວຍທີສອງ ຮົກຫຼາຍ ບໍ່ໄດ້ມາ ໂອ້ຍ ບໍ່ໄດ້ມາດົນໃດ ມັນເກືອບ 8-9 ປີແລ້ວ. ຊ້າແດ່ໜ້ອຍໜຶ່ງ ຫົວໜ້າເພິ່ນຖາງນຳ ໃບນຳ ເພິ່ນວ່າ. ບໍ່ມ່ວນແລ້ວພີ່ນ້ອງ. ເດ້ ຂຶ້ນໂນ້ນໂຕນັ້ນໄປອີກ. ໂອ້ ແຖວນີ້ກໍຫາໄດ້ເດ້ ແຖວນີ້ຄັນຝົນຕົກຄັກໆນີ້ ຫ້ວຍ. ເອົາພາບບັນຍາກາດກ່ອນ ແລ້ວຈຶ່ງຊິຄ່ອຍຄວັດ. ເປັນຕາຊິໄດ້ຢູ່ບໍ່ເຫັດເຜາະມື້ນີ້? ພີ່ນ້ອງລອງຄວັດເບິ່ງກ່ອນ ບາງທີໝານ. ໂອ້ຍ ເປັນຕາຊິໄດ້ຢູ່ບໍ່ເນາະພີ່ນ້ອງເອີຍ. ທໍ້ແທ້ເນາະ. ໄປ ໄປ ຢ່າແຫຼະ ໄປຫາແຖວເທິງເອົາ. ເຮີ້ຍ ສ່ອງຫຍັງນາຍພານ? ຈະສ່ອງເບິ່ງ ສ່ອງເບິ່ງດິນ ເພິ່ນວ່າສ່ອງເບິ່ງດິນເຈົ້າຂອງ. ໄປໆ ເດີນທາງຕໍ່. ບາດນີ້ຮອດພູແລ້ວພີ່ນ້ອງ ຮອດຫຼັງພູແລ້ວບາດນີ້. ອັນນີ້ ໂອ້ ມື້ນີ້ຄືຊິບໍ່ໄດ້ເຫັດເຜາະດອກ ຈັບແຕ່ໂທລະສັບແລ້ວນີ້. ບ້ານເຮົາພຸ້ນແຫຼະ ພຸ້ນແຫຼະພີ່ນ້ອງ. ໂອ້ຍ ສູງ ບັນຍາກາດຄືແບບມີໝອກເລີຍໄດ໋ພີ່ນ້ອງ. ຮອດຫຼັງພູເປັນທີ່ຮຽບຮ້ອຍແລ້ວ. ຕອນນີ້ເຮົາກະກຽມແລ້ວເນາະ ກຽມຊິຫາ ພຸ້ນບ້ານເຮົາຢູ່ລຸ່ມພຸ້ນເນາະ. ກຽມຊິຫາອາວຸດຂອງເຮົາກໍມີແລ້ວໜຶ່ງ ນີ້ແມ່ນບ່ວງ ໂຕນີ້ແຫຼະໂຕເຮົາຊິຄວັດພີ່ນ້ອງເອີຍ. ໄປ ໄປເບິ່ງກັນ ບ່າວທິດນີ້ເນາະ. ໂອ້ ມາເບິ່ງນຳກັນວ່າເຮົາຊິໄດ້ຢູ່ບໍ່ເຫັດເຜາະມື້ນີ້. ຕາມເບິ່ງນີ້ຈັບແຕ່ໂທລະສັບນີ້ ຄືຊິບໍ່ໄດ້ຈັກດອກດອກພີ່ນ້ອງ. ໄປ ໄປ ຄວັດເບິ່ງນີ້ເດ້ ເຮົາເຫັນຢູ່ອັນໜຶ່ງເນາະ ໜ່ວຍໜຶ່ງເນາະ ໂຕນີ້ ນີ້ໆເນາະ. ນີ້ໆ ນັ້ນນະ ເຫັດເຜາະ ອາວຸດເຮົາກໍຄັກແທ້ໆ ພີ່ນ້ອງ. ໂອ້ ຫາມາໄດ້ປະມານຫຼັກສອງຫຼັກ ຫາກໍໄດ້ໜ່ວຍດຽວ ພີ່ນ້ອງເອີຍ. ເອົາ ຢ່າມັນ ຟັດຕໍ່. ອາວຸດເຮົາຄັກຫຼາຍ ເພາະວ່າແຖວນີ້ມັນບໍ່ທັນອອກຫຼາຍນະ ມັນຫາກໍອອກສອງສາມ ແຕ່ວ່າແຖວບາງເຂດເນາະ ບາງເຂດມັນຈະອອກຫຼາຍກໍມີ ແຕ່ວ່າບາງເຂດກໍບໍ່ທັນອອກເລີຍກໍມີເນາະ. ເບິ່ງໜ້າຕາມັນກ່ອນ ເປັນຈັ່ງໃດ ພິເສດພິໂສແນວໃດວະ? ເຮົາຄືວ່າຢາກມາຫາມັນແທ້. ອ້າວ ນີ້ ໂອ້ຍ ກິນເຂົ້າຢູ່ບໍ່ນີ້? ແນ່ ເອົາ ບໍ່ໄດ້ຫາເຫັດເຜາະມາເກືອບ 2 ປີ ພີ່ນ້ອງເອີຍ. ຫາກໍໄດ້ມາຫາອີກເທື່ອໜຶ່ງ ຫາກໍໄດ້ໜ່ວຍດຽວ. ໄປຫາຕໍ່ທາງໜ້າ. ຍາກເລີຍ ຫາເຫັດເຜາະນີ້ຍາກເວີຍ ສ່ຳຮ້ອນຄ່ຳ. ເດ້ໆ ເຫັນແລ້ວພີ່ນ້ອງ ສອງໜ່ວຍ. ເຫັນແລ້ວສອງໜ່ວຍພີ່ນ້ອງ. ໂອ້ ບັດຊິເຫັນມັນກໍຢູ່ລຽນກັນເລີຍເດ້ນີ້ ນີ້ ນີ້ເດ້. ໂອ້ ນີ້ເນາະ ໂອເຄ ຈະມາເອົາ ມາຕໍ່ອີກເບິ່ງ ທີ່ມັນອັນນີ້. ນີ້ເດ້ ເຈະອີກໜ່ວຍໜຶ່ງ. ໂອ້ ນີ້ເຈະອີກແລ້ວ ມັນຢູ່ນີ້ ມັນຢູ່ກໍຢູ່ລຽນກັນເລີຍນີ້. ໂອເຄ ຢ່າມັນ ເຮົາຕ້ອງຂວັດໃສ່ອັນທີ່ເປັນດິນຊາຍແບບນີ້ນະ ມັນຊຸ່ມ ແລ້ວມັນເປັນດິນທີ່ວ່າມັນໃໝ່ເດ້ ເຫັນບໍ່? ນີ້ໆ ເຫັນບໍ່? ມັນໃໝ່ ມັນຈະອອກເນາະ. ເບິດແລ້ວບໍ່? ຄັນມັນເຫັນໜ່ວຍໜຶ່ງແລ້ວເນາະ ມັນຈະຢູ່ເປັນຈຸ່ມເລີຍ. ເຫັດອັນນີ້ຢູ່ເປັນຈຸ່ມ ມັນຕ້ອງໄດ້ຂວັດຕໍ່ເລີຍ ມັນຈຶ່ງຊິເຫັນ. ຄັນຂວັດເຫັນໜ່ວຍໜຶ່ງລະຫວ່າງນີ້ ອາດຈະບໍ່ໄດ້ ບໍ່ພໍ້ມັນ. ນີ້ຄືຊິເບິດແລ້ວພີ່ນ້ອງ ໄປຫາໝ່ອງໃໝ່ຕໍ່. ໂອ້ຍ ທ້ອງກໍຮ້ອງເລີຍຢູ່ນີ້ ຫິວເຂົ້າເວີຍ. ນີ້ກໍຄືຊິແມ່ນເພິ່ນແລ້ວນີ້ ເພາະວ່າເຮົາປ່ຽນບ່ອນ ມັນບໍ່ໄດ້ອອກທຸກບ່ອນເດີພີ່ນ້ອງ. ມັນຈະອອກບາງທີຍ່າງໄປອີກສັກພັກໜຶ່ງ ກໍຈະເຫັນເພິ່ນນີ້ນະ. ແຕ່ຖ້າວ່າເຫັນເພິ່ນຈັ່ງຊີ້ແລ້ວນີ້ ສະຖານທີ່ໝ່ອງນີ້ຫ້າມກາຍເດັດຂາດນະ ຕ້ອງຫາເພິ່ນຢູ່ໝ່ອງນີ້ແຫຼະ. ເພາະວ່າຈຸດພິເສດຂອງເຫັດເຜາະນີ້ເນາະ ເຫັດອັນນີ້ນີ້ ແມ່ນວ່າພີ່ນ້ອງເພິ່ນຈະຫຼາຍ ແບບເຊື້ອສາຍຕະກູນເພິ່ນຫັ້ນນະ. ຄັນຢູ່ປັກຫຼັກຢູ່ໝ່ອງໃດລະ ມັນເພິ່ນກໍຢູ່ໝ່ອງຫັ້ນເລີຍເດ້. ນີ້ ເຫັນອີກແລ້ວ ສາມໜ່ວຍ. ຕອນນີ້ເຮົາກໍມາໄລຍະໜຶ່ງເນາະ ມືເປື້ອນເບິດ ຢູ່ຫຼັງພູ. ຕອນນີ້ກຳລັງຊິພັກ ກຳລັງຊິພັກກິນເຂົ້າ ກິນເຂົ້າເຊົ້າ ເພາະວ່າພານເພິ່ນວ່າບໍ່ເຫັນເຫັດເຜາະນີ້ ຍ້ອນບໍ່ທັນໄດ້ຖິ້ມເຂົ້າຖິ້ມນ້ຳວ່າ. ອັນນີ້ຕາມຄວາມເຊື່ອເດີພີ່ນ້ອງເດີ. ໃຜເຊື່ອຖືແນວໃດກະແນວນັ້ນ. ມາເບິ່ງວ່າເຮົາຊິໄດ້ຫຍັງກິນແດ່. ອາຫານເຮົາກະປີ້ງຊີ້ນເນາະ ເດ້ ກະໄດ້ຢູ່ ກະໄດ້ຢູ່ປະມານສອງກຳ. ໄດ້ທັງກິນມັນ ປົນປາພີ່ນ້ອງ ປົນ ປີ້ງ ປີ້ງຊີ້ນແຕ່ວ່ານີ້ ໄຂ່ມັນຕົວນີ້ ເອົາ ໄດ້ເຮັດຫຼາຍໆເດີ. ໃສ່ເບິ່ງ ປົນປາ. ອາຫານກິນຢູ່ປ່າກໍແນວນີ້ລະພີ່ນ້ອງເອີຍ. ອັນນີ້ຂໍອະນຸຍາດກິນເຂົ້າເດີ ລ້າງມືກ່ອນສາບານ. ພີ່ນ້ອງມາເບິ່ງຢູ່ຫຼັງພູວ່າຊິເຫັນເຮືອນເຮົາບໍ່ ສ່ອງເບິ່ງກ່ອນ ສ່ອງເບິ່ງກ່ອນເດີ. ບໍ່ເຫັນເນາະ ເບິ່ງກ່ອນ. ເອີ ເຫັນຢູ່ ເຫັນຢູ່. ນີ້ພີ່ນ້ອງ ເຮືອນເຮົາຫຼັງນີ້ ຫຼັງນີ້ ນີ້ ວິດຫຼັງສີຟ້າ ຖັດໄປນີ້ຫຼັງສີ ນີ້ນະ ຕົວນີ້ ເຫັນແຕ່ສີເທົາໆ ຕົວນີ້ແມ່ນແຫຼະເຮືອນເຮົາ ເຫັນແຕ່ສີຝາເຮືອນນະ. ເອີ ອັນນີ້ກໍແມ່ນໂຮງງານຕົວນີ້ ຕົວນີ້ແມ່ນໂຮງງານເດ້. ໂອ້ ຢູ່ໄກມັນຍັງເຫັນເສີຍ. ໂອ້ ໄກເດ້ພີ່ນ້ອງ ຈຸດນະ ເຮືອນເຮົາງາມກວ່າໝູ່. ເອີ ພີ່ນ້ອງ ນີ້ຄືແຂວງເຊກອງເຮົາເນາະ. ແຂວງເຊກອງ ແຂວງສີຂຽວ. ຫຼັງຈາກທີ່ວ່າຫາເຫັດເຜາະເມື່ອຍລະ ກະຊົມວິວທຳມະຊາດຫຼັງພູ. ບັດນີ້ກໍແມ່ນໃນເມືອງ ໃນແຂວງເຊກອງ ທາງນີ້ກໍແມ່ນບ້ານຮ່ອງໄລ່ເນາະ ບ້ານໂພນ. ຕອນນີ້ນັ່ງພັກຜ່ອນ ຫາເມື່ອຍແລ້ວບໍ່ໄດ້ ໄດ້ຈັກໜ່ວຍ ທໍ້ແລ້ວເພິ່ນວ່າ ຂວັດແນວໃດກໍບໍ່ເຫັນເຫັດ. ພາກັນໄດ້ປະມານຄົນລະກຳ. ບັນຍາກາດນີ້ຂາລົງແລ້ວນີ້ ກຽມຊິລົງແລ້ວນີ້ເດ້ ວ່າເຫັດມັນບໍ່ອອກ ກຽມຊິລົງແລ້ວ ເມື່ອຍຫຼາຍ ຝົນກໍບໍ່ຕົກ ເຫັດກໍບໍ່ອອກ. ເມື່ອຍ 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 ໄປ ເຈີກັນຢູ່ເບື້ອງລຸ່ມ ເພາະວ່າເຮົາຍັງຊິໄປເບື້ອງນັ້ນອີກເນາະ. ຄັນວ່າເບື້ອງນັ້ນບໍ່ມີກໍຖືວ່າຈົບເລີຍ ເຈີກັນຢູ່ເຮືອນເລີຍ. ອອກເປັນຈຸ້ມເນາະ ເຫັນບໍ່ ກໍເປັນຈຸ້ມ ແລ້ວຄັນວ່າມີໜ່ວຍໜຶ່ງແລ້ວແມ່ນໃຫ້ຂຽວຫາຕໍ່ເລີຍເນາະ. ນ້ອຍໆກໍເອົາໄວ້ໂລດເນາະ ໄປລ້ຽງໄວ້ບໍ່ໄດ້ ລ້ຽງໄວ້ບໍ່ໄດ້ເດ້ພີ່ນ້ອງ ລ້ຽງໄວ້ແລ້ວແມ່ນຄົນອື່ນເອົາເນາະ. ໂອເຄ ພີ່ນ້ອງ ນີ້ເຮົາກໍຂາກັບແລ້ວ ດຽວສູງສັນ ນາຍພັນວ່າ ລົງກັນ ລົງກັນ ຂາກັບເດີ ບໍ່ໄດ້ເຮັດ ໂອ້ຍ ໄດ້ປະມານ 2 ຂີດ ຄຸ້ມຄ່າຢູ່ບໍ່ເນາະ ຂຶ້ນພູມາເປັນສອງໜ່ວຍນີ້ ສອງໜ່ວຍພູມານີ້. ອາວຸດເນາະ ອາວຸດຍຸດໂທປະກອນ ຍຸດໂທປະກອນ ອາວຸດຍຸດໂທປະກອນ ມີການລ່າເຫັດເຜາະ ພີ່ນ້ອງ ກົດຕົວນັ້ນກໍໄດ້ ເພື່ອຫຍັງວະ ອາວຸດຍຸດໂທປະກອນ ເທົ່າໃດ ພີ່ນ້ອງ ກັບມາຮອດຈຸດເກົ່າຈຸດເດີມ ຈຸດທີ່ເຮົາຂຶ້ນມາຈາກຕີນພູເນາະ ຕອນນີ້ລົງມາຮອດ ນີ້ລະ ຊິໄປເບິ່ງກັນຕໍ່ ກ່ອນ ກ່ອນ.